ກາບສະບາຍດີເບິດສູ່ຄູ່ສູ່ຄົນທີ່ເຂົ້າມາເບິ່ງມາຊົມຊ່ອງຂອງເຮົາ. ສຳລັບວັນນີ້ພວກເຮົາກະຊິເອົາໄກ່ເນາະມາບໍລິຫານ ວ່າມື້ອື່ນນີ້ແມ່ນທາງນ້ອງເຂີຍ ຫຼືວ່ານ້ອງຍິງຈະມາບ້ານເຮົາເນາະ. ວັນນີ້ເຮົາຕ້ອງກຽມພ້ອມທຸກຢ່າງເນາະ ກໍຄືໄກ່ນີ້ແຫຼະເຮົາບໍລິຫານ ເພາະວ່າໄກ່ຄ່ອນຂ້າງຫຼາຍເນາະ 50 ໂຕ. ອາກາດຢູ່ບ້ານເຮົາຊ່ວງນີ້ເຢັນແຮງ ນັ່ງຜິງໄຟ. ຊີ້ນໄກ່ນີ້ແມ່ນເຮົາຫັ່ນເປັນຕອນໄວ້ ແລ້ວກະ 30 ໂຕນີ້ແມ່ນເຮົາຫ້ອຍໄວ້ຢູ່ຫັ້ນ ຢູ່ກະລາງເຮືອນ. 25 ໂຕນີ້ແມ່ນເຮົາຫັ່ນເປັນຕອນເລີຍ ຕົ້ມໄວ້ຕອນນີ້. ຢ້ານວ່າມື້ອື່ນບໍ່ທັນ ເພາະວ່າມື້ອື່ນນີ້ເຮົາມີຫຼາຍວຽກອີກທີ່ຕ້ອງເຮັດ.ຂຸດບ່ອນເຮົາຝັງຫຼັກເນາະ ເອົາງົວມາມັດມື້ອື່ນນີ້ແຫຼະ ແຕ່ວ່າມື້ນີ້ເຮົາຂຸດໄວ້. ສູງໂພດຫຼັກ. ປາທູ 10 ໂລ ເຮົາເອົາ ເຮົາສັ່ງປານິນ ແຕ່ວ່າຄົນຫວຽດເພິ່ນເອົາມາປາທູ. ຮອດກາງຄືນນີ້ ເຮົາເອົາໄກ່ທີ່ເຮົາຫ້ອຍໄວ້ຢູ່ກະລາງເຮືອນ ຂຶ້ນໄວ້ຢູ່ເທິງເຮືອນ. ມື້ອື່ນຕອນເຊົ້າຈຶ່ງຄ່ອຍບໍລິຫານ. ໄກ່ຢູ່ນີ້ນີ້ແມ່ນ 30 ໂຕທີ່ເຮົາຫ້ອຍໄວ້ ປະໄວ້. ຊີ້ນໄກ່ທີ່ເຮົາຕົ້ມແລ້ວ ເຮົາກະມາໄວ້ຢູ່ເທິງເຮືອນຄົວນີ້ແຫຼະ. ສອງໝໍ້ເຮົາຕົ້ມໄວ້ ແຕ່ວ່າໝໍ້ໜຶ່ງນີ້ເຮົາຖອກໄວ້ໃນກະຊາມອັນນີ້ເນາະ. ແລະສ່ວນໃນກະຊາມອັນນີ້ນີ້ແມ່ນເຄື່ອງໃນ ຕັບໄຕໄສ້ພຸງມັນຢູ່ນີ້ ເຮົາປະ. ອັນນີ້ປາທູ ປາທູນີ້ແມ່ນເຮົາໜຶ້ງ ໜຶ້ງໄວ້ໃຫ້ມັນແຫ້ງ. ເມື່ອເຮົາຈະລ້ຽງເຂົານີ້ ເຮົາຊິຕຳແຈ່ວໃຫ້ເຂົາເຈົ້າແກະເປືອກເນາະ ຫຼືວ່າເກັດ. ແລ້ວກໍກິນຈ້ຳແຈ່ວເອົານີ້ແຫຼະ. ເອົາ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ເຮົາກໍຊິຈົບລົງຢູ່ນີ້ແຫຼະ. ຕ້ອງຂໍຂອບອົກຂອບໃຈ FC ທີ່ຄອຍຮັບຊົມຕັ້ງແຕ່ຕົ້ນຈົນຈົບ. ຖ້າມັກຄລິບນີ້ຢ່າລືມຝາກກົດໄລ, ຖ້າຖືກໃຈຢ່າລືມຝາກກົດແຊ ເພື່ອເປັນກຳລັງໃຈໃນຄລິບຕໍ່ໆໄປເນາະ. ຫຼືວ່າຄລິບມື້ອື່ນເປັນຄລິບທີ່ນ້ອງເຂີຍ ຫຼືວ່ານ້ອງເຍັງເຂົ້າມາບ້ານເຮົາເນາະ. ເຮົາຕ້ອນຮັບມື້ອື່ນນີ້ແຫຼະ, ມື້ນີ້ມີແຕ່ເຮົາກຽມພ້ອມອາຫານການກິນ ຫຼືວ່າເຄື່ອງຂອງຕ່າງໆ ເຮົາກຽມພ້ອມເນາະ. ຈັ່ງໃດກໍຂໍຂອບອົກຂອບໃຈເນາະ FC ທຸກໆຄົນເນາະ.